ຂ້າພະເຈົ້າຊິມາໃຫ້ຂໍ້ມູນຊີ້ແຈງເນາະ ຫຼືວ່າໃຫ້ຂໍ້ມູນເພີ່ມເຕີມກ່ຽວກັບກະແສທີ່ອອກທາງສື່ອອນລາຍ ກະຈາຍໄປໃນຂອບເຂດທົ່ວປະເທດ ກ່ຽວກັບບັນຫາໝາກໂມທີ່ເປັນພະຍາດ ແລ້ວກໍໝາກໂມທີ່ເປັນສານປົນເປື້ອນຈາກເຄມີ. ກ່ອນອື່ນໝົດກໍຂໍສະແດງຄວາມນັບຖືບັນດາພໍ່ແມ່ປະຊາຊົນຢູ່ໃນຂອບເຂດທົ່ວປະເທດ. ຂ້າພະເຈົ້າຊື່ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ. ມື້ນີ້ຂ້າພະເຈົ້າກໍເປັນຜູ້ໜຶ່ງຕາງໜ້າທາງກະຊວງກະສິກຳ ແລະ ສິ່ງແວດລ້ອມ ເວົ້າລວມ ເວົ້າສະເພາະກໍແມ່ນກົມປູກຝັງ. ສຳລັບມື້ນີ້ຂ້າພະເຈົ້າຊິມາໃຫ້ຂໍ້ມູນເພີ່ມເຕີມ ຊີ້ແຈງເນາະ ຫຼືວ່າໃຫ້ຂໍ້ມູນເພີ່ມເຕີມກ່ຽວກັບກະແສທີ່ອອກທາງສື່ອອນລາຍ ກະຈາຍໄປໃນຂອບເຂດທົ່ວປະເທດ ກ່ຽວກັບບັນຫາໝາກໂມທີ່ເປັນພະຍາດ ແລ້ວກໍໝາກໂມທີ່ເປັນສານປົນເປື້ອນຈາກເຄມີ, ມີສານພິດຕົກຄ້າງ ແລະ ບໍ່ມີຄວາມປອດໄພຕໍ່ຜູ້ທີ່ບໍລິໂພກ. ສະນັ້ນ ກ່ຽວກັບບັນຫາດັ່ງກ່າວນີ້ ທາງຂັ້ນເທິງ ເວົ້າລວມເວົ້າສະເພາະກໍແມ່ນທາງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ສະແດງຄວາມເປັນຫ່ວງເປັນໃຍ ກໍໄດ້ລົງມາປະສານສົມທົບຢ່າງໃກ້ຊິດກັບກົມປູກຝັງ, ຊຶ່ງວ່າກົມປູກຝັງພວກເຮົາກໍເປັນໜ່ວຍງານໜຶ່ງທີ່ເປັນເສນາທິການຫຼັກໃຫ້ແກ່ທາງກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມທັງເປັນຈຸດປະສານງານກ່ຽວກັບວຽກງານອົງການປ້ອງກັນພືດສາກົນ ຫຼືວ່າປ້ອງກັນພືດແຫ່ງຊາດ. ໄດ້ມີສື່ອອນລາຍທີ່ບໍ່ເປັນທາງການ ແລະ ກໍບໍ່ມີຂໍ້ມູນຢັ້ງຢືນວ່າໝາກໂມທີ່ຜະລິດ ຫຼືວ່າທີ່ສົ່ງອອກໄປຕ່າງປະເທດ ໂດຍສະເພາະແມ່ນ ສປ ຈີນ ນີ້ ກໍໄດ້ຮີບຮ້ອນປະສານສົມທົບກັບອຳນາດການປົກຄອງທ້ອງຖິ່ນ, ແຕ່ງຕັ້ງຄະນະກຳມະການລົງຕິດຕາມຊຸກຍູ້ເຄື່ອນໄຫວ ຫຼືວ່າເກັບກຳຂໍ້ມູນລາຍລະອຽດກ່ຽວກັບບັນຫາດັ່ງກ່າວນີ້. ປົກກະຕິແລ້ວເນາະ ໂດຍລວມແມ່ນກ່ຽວກັບໝາກໂມນີ້ເນາະ ທີ່ວ່າສົ່ງອອກໄປຕ່າງປະເທດ ຫຼືໄປ ສປ ຈີນ, ທາງປະເທດທີ່ນຳເຂົ້າມາຫັ້ນ ເຂົາກໍມີຄວາມເຂັ້ມງວດກ່ຽວກັບການນຳເຂົ້າຜົນຜະລິດຕະພັນກະສິກຳໄປສູ່ປະເທດເພິ່ນຫັ້ນນະເນາະ ກໍແມ່ນມີຄວາມເຂັ້ມງວດຫຼາຍ. ສະນັ້ນ ຖ້າວ່າສິນຄ້າທີ່ບໍ່ມີຄວາມປອດໄພ ທາງຝ່າຍຈີນກໍຊິໄດ້ແຈ້ງມາເນາະ ຊິໄດ້ແຈ້ງມາເປັນທາງການໃຫ້ແກ່ຕົວແທນຂອງອົງການປ້ອງກັນພືດແຫ່ງຊາດຫັ້ນແຫຼະ ໂດຍສະເພາະແມ່ນກົມປູກຝັງພວກເຮົາທີ່ເປັນໜ້າທີ່ເຮັດວຽກກ່ຽວກັບວຽກງານດັ່ງກ່າວນີ້. ທາງກົມປູກຝັງພວກເຮົາກໍແມ່ນບໍ່ໄດ້ນິ່ງນອນເນາະ ກໍໄດ້ປະສານສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນເນາະ ເພື່ອລົງເກັບຕົວຢ່າງຂອງໝາກໂມຢູ່ຕະຫຼາດ ໂດຍສະເພາະແມ່ນຕະຫຼາດໂອຊີ ເພື່ອມາວິໄຈຫາສານພິດ ຫຼືວ່າມາວິໄຈຫາສານເຄມີຕົກຄ້າງຢູ່ໃນໝາກໂມຫັ້ນ. ຜ່ານການເກັບກຳຂໍ້ມູນ ຫຼືວ່າຜ່ານການວິໄຈທັງສອງຫ້ອງ ຫ້ອງວິໄຈ ທັງນະຄອນຫຼວງແດ່ ທັງສູນປ້ອງກັນພືດນີ້ແດ່ ກໍພວກເຮົາກໍມີການຢັ້ງຢືນຜົນທາງດ້ານວິຊາການ ຫຼືວ່າທາງດ້ານວິທະຍາສາດອອກມາ ກໍຖືເຫັນຜົນອອກມາວ່າ ໝາກໂມທີ່ໄປກວດສຸ່ມຕົວຢ່າງແມ່ນບໍ່ມີສານເຄມີປົນເປື້ອນຢູ່ໃນໝາກໂມ ຖືວ່າສາມາດນຳໄປບໍລິໂພກໄດ້ ຖືວ່າໝາກໂມມີຄວາມປອດໄພ. ຕໍ່ກັບບັນຫາດັ່ງກ່າວນີ້ເນາະ ພວກເຮົາໃນນາມທີ່ເປັນຕົວແທນໃຫ້ແກ່ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນເສນາທິການໃຫ້ແກ່ກະຊວງ ເປັນເສນາທິການໃຫ້ແກ່ລັດຖະບານ ກໍສາມາດຢັ້ງຢືນໄດ້ ແລ້ວພວກເຮົາກໍໄດ້ມີບົດລາຍງານໃຫ້ທາງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມພວກເຮົາ. ສະນັ້ນ ຢູ່ໃນໂອກາດຕໍ່ໄປນີ້ ລະແມ່ນຜົນຜະລິດຂອງພວກເຮົາກໍແມ່ນນັບມື້ນັບເພີ່ມຂຶ້ນເນາະ ກະຈາຍສູ່ສັງຄົມຫຼາຍ. ທາງກະຊວງກະສິກຳ ແລະ ສິ່ງແວດລ້ອມ ເວົ້າລວມສະເພາະກໍແມ່ນທາງກົມປູກຝັງພວກເຮົານີ້ ມີແຜນທີ່ຈະໄດ້ລົງປະສານສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງ ໂດຍສະເພາະແມ່ນຂະແໜງປູກຝັງ ຮ່ວມກັບສູນປ້ອງກັນພືດພວກເຮົານີ້ເນາະ ຊິໄດ້ລົງໄປວິໄຈຫາສານພິດຕົກຄ້າງ ຫຼືວ່າສານເຄມີປົນເປື້ອນຢູ່ໃນບັນດາພືດຜັກ ແລະ ໄມ້ໃຫ້ໝາກຕ່າງໆ ຢູ່ໃນບັນດາຕະຫຼາດໃຫຍ່ໃນນະຄອນຫຼວງວຽງຈັນ ຫຼືວ່າຕະຫຼາດປອດສານພິດແຖວໄອເຕັກ ຫຼືວ່າຢູ່ຕະຫຼາດອື່ນໆ ທີ່ວ່າເປັນຕະຫຼາດຂາຍສົ່ງຢູ່ໃນນະຄອນຫຼວງວຽງຈັນນີ້ຕື່ມອີກ. ຄາດວ່າພວກເຮົາຈະໄດ້ປະສານສົມທົບແຜນນຳຂະແໜງປູກຝັງພວກເຮົານີ້ໃນໄວໆນີ້ ເພື່ອຈະເປັນການສ້າງຄວາມເຊື່ອໝັ້ນເນາະ ໃຫ້ແກ່ຜູ້ບໍລິໂພກກ່ຽວກັບໝາກໄມ້ ຜົນຜະລິດກະສິກຳຂອງລາວເຮົາຕື່ມອີກ. ທາງກົມປູກຝັງພວກເຮົາ ຫຼືວ່າທາງກະຊວງກະສິກຳ ແລະ ສິ່ງແວດລ້ອມພວກເຮົານີ້ ກໍຍັງຮຽກຮ້ອງມາຍັງບັນດາຜູ້ທີ່ໄດ້ຮັບຂ່າວດັ່ງກ່າວນີ້ ຫັນມາຕິດຕາມສື່ທີ່ເປັນທາງການຕື່ມອີກ ເພື່ອເຮັດໃຫ້ໄດ້ໃຫ້ສື່ດັ່ງກ່າວນີ້ເປັນສື່ທີ່ວ່າໄດ້ກະຈາຍອອກສູ່ສັງຄົມເນາະ ບໍ່ໃຫ້ແບບວ່າຟັງແຕ່ສື່ທາງຝ່າຍດຽວ ແລ້ວກະຈາຍເອົາໂດຍຂໍ້ມູນທີ່ບໍ່ເປັນຄວາມຈິງ. ມີຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.